ລັດຖະບານລາວໄດ້ຮັບການຊ່ວຍເຂົ້າຈຳນວນ 1,050 ໂຕນ ໂຄງການຄັງແຮເຂົ້າສຸກເສີນອາຊຽນບວກ 3 ປະຈຳປີ 2024 ປະຕິບັດປີ 2025 ຈາກລັດຖະບານສາທາລະນະລັດເກົາຫຼີ ແລະ ສາທາລະນະປະຊາຊົນຈີນ ແລະ ຍີ່ປຸ່ນ ເພື່ອນຳໄປຊ່ວຍເຫຼືອຜູ້ປະສົບໄພພິບັດນ້ຳຖ້ວມຢູ່ບັນດາແຂວງພາກເໜືອ, ພາກກາງ ແລະ ພາກໃຕ້ຂອງລາວ. ພິທີມອບຮັບເຂົ້າໂຄງການຄັງແຮເຂົ້າສຸກເສີນອາຊຽນບວກ 3 ໄດ້ຈັດຂຶ້ນໃນວັນທີ 16 ກັນຍາ 2025 ຢູ່ສາງເຂົ້າຫຼັກ 17 ບ້ານດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ຕາງໜ້າລັດຖະບານລາວ ຮັບໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າມອບໂດຍທ່ານ ໂຈມເຈດ ການຈະນາເກສອນ ຫົວໜ້າກອງເລຂາຄັງແຮເຂົ້າອາຊຽນບວກ 3, ມີທ່ານ ນາໂອກິ ເມກາວະ ຮອງຜູ້ອຳນວຍການອົງການອາຫານໂລກປະຈຳລາວ, ມີອັກຄະລັດຖະທູດທີ່ປຶກສາສະຖານທູດສາທາລະນະລັດເກົາຫຼີປະຈຳລາວ, ອັກຄະລັດຖະທູດຍີ່ປຸ່ນປະຈຳລາວ, ທີ່ປຶກສາເສດຖະກິດການຄ້າສະຖານທູດສາທາລະນະລັດປະຊາຊົນຈີນປະຈຳລາວ ແລະ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບເຂົ້າທີ່ໄດ້ຮັບການຊ່ວຍເຫຼືອຈາກໂຄງການຄັງແຮສຸກເສີນອາຊຽນບວກ 3 ຈຳນວນ 1,050 ໂຕນ ຈະສົ່ງໄປຊ່ວຍເຫຼືອໃຫ້ແກ່ປະຊາຊົນທີ່ປະສົບໄພພິບັດນ້ຳຖ້ວມ ທີ່ໄດ້ຮັບຜົນກະທົບຈາກພາຍຸໄຕ້ຝຸ່ນບຸດທິບ ແລະ ວິພາ ໃນເດືອນກໍລະກົດ ແລະ ເດືອນສິງຫາ ປີ 2025 ຜ່ານມາ, ເຊິ່ງເຮັດໃຫ້ບັນດາແຂວງພາກເໜືອ, ພາກກາງ ແລະ ພາກໃຕ້ຂອງລາວໄດ້ຮັບຜົນກະທົບຢ່າງໜັກໜ່ວງ ທາງດ້ານພື້ນຖານໂຄງລ່າງຄົມມະນາຄົມ, ເນື້ອທີ່ທຳການຜະລິດ, ໂຮງຮຽນ, ເຮືອນຊານ, ຊັບສິນ ແລະ ຊີວິດການເປັນຢູ່ຂອງປະຊາຊົນຢູ່ 12 ແຂວງ ຄື ຜົ້ງສາລີ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ຊຽງຂວາງ, ຫົວພັນ, ວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ແຂວງສາລະວັນ. ໂດຍມອບໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ກະຊວງກະສິກຳ ແລະ ສິ່ງແວດລ້ອມ ເປັນຜູ້ຈັດຕັ້ງປະຕິບັດ ໂດຍການສົມທົບກັບພາກສ່ວນທີ່ກ່ຽວຂ້ອງ. ໂອກາດນີ້ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ຕາງໜ້າໃຫ້ລັດຖະບານສະແດງຄວາມຂອບໃຈຕໍ່ໂຄງການ ກໍຄືລັດຖະບານສາທາລະນະລັດເກົາຫຼີ, ສາທາລະນະລັດປະຊາຊົນຈີນ ແລະ ຍີ່ປຸ່ນ ທີ່ໄດ້ແບ່ງເບົາຄວາມຫຍຸ້ງຍາກລຳບາກຂອງປະຊາຊົນລາວມາຕະຫຼອດ ແລະ ຈະສົມທົບກັບຄະນະຮັບຜິດຊອບໂຄງການ ນຳເຂົ້າຊ່ວຍເຫຼືອດັ່ງກ່າວໄປແຈກຢາຍໃຫ້ກັບຜູ້ປະສົບໄພພິບັດ, ລວມທັງຜູ້ທີ່ທຸກຍາກ, ດ້ອຍໂອກາດ ທີ່ບໍ່ສາມາດເຂົ້າເຖິງການຄ້ຳປະກັນສະບຽງອາຫານ ໃຫ້ໄດ້ຮັບການຊ່ວຍເຫຼືອຢ່າງມີປະສິດທິພາບ ເພື່ອເຮັດໃຫ້ເຂົາເຈົ້າໄດ້ຮັບການພັດທະນາຊີວິດການເປັນຢູ່ທີ່ດີຂຶ້ນ.